ເນາະ ມີແຕ່ຂະໜົມກ້ວຍໄດ້ມື້ນີ້. ໂດຍ ເອົ້າ ໃສ່ເບິດ. ອີ່ມລາບແລ້ວຈ້ະ? ບໍ່ ບໍ່ໄດ້ອີ່ມ. ເອົ້າ ບໍ່ຢາກໄດ້ບໍ່ລູກແຝດ? ຢາກໄດ້. ບໍ່ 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 ຍັງບໍ່ທັນມີຜົວ. ແຟນຍັງບໍ່ມີ. ນີ້ເດ້ ມັນເປັນກ້ວຍແຝດຕິດກັນແບບນີ້ເດ້. ເບົາກິນລະ ຈົນໄດ້ລູກແຝດ. ເອົາຊະ ກິນກັບອະໄລ. ຫ່ຽວແລ້ວ ຈົນໝາດ ໂອ້ ຈົນເລະອັນນີ້. ໂອ້ຍ ເອົາ ມື້ນີ້ບໍ່ມີຫຍັງພີ່ນ້ອງເອີຍເນາະ ກິນກ້ວຍກ່ອນ. ກ້ວຍນ້ອງໄຊ ກ້ວຍນ້ອງໄຊເນາະ. ບໍ່ໄດ້ໄປກິນລາບກິນກ້ອຍຊ້ຳມື້ນີ້ພີ່ນ້ອງເອີຍ. ບໍ່ໄດ້ໄປຊ້ຳ ມັນສວຍລະ ມາໂລດ ໄປເຫັນໂລດ ເພິ່ນກຳລັງໄດ້ທີ່ເພິ່ນ ອັນວ່າຫຍັງ ເຕີຍທອງພູນບໍ່? ໂອ້ ຄຳເຂົ້າໄປນັ້ນ ຂັດຈັງຫວະເພິ່ນນັ້ນ ຮຽບຮ້ອຍເລີຍເດ້ພີ່ນ້ອງເອີຍເນາະ. ເອົາ ກ່ອນຫາລຸງເຮີມພີ່ນ້ອງເອີຍເນາະ ກິນກ້ວຍຖ້ານະ. ດຽວເບິ່ງກ່ອນ ຄືເຫັນແຕ່ງຊຸດງາມແທ້ເດ້ ທາງນັ້ນກໍໄດ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຮ້ອນ ນັ່ງກິນກ້ວຍນີ້ແຫຼະ. ໃສລະ ມາພີ້ ປາໂຕ ເອີ້ນມາພີ້ໄດ້ໄດ໋ມື້ນີ້ນະເນາະ. ລາວໃສ່ຊຸດມື້ນີ້ໄປງານແຕ່ງເນາະ. ເຫັນໃນຄລິບບ່າວຈານ ບ່າວບຸນ ສາລະວັນ ແບບເພິ່ນບໍ່ໄດ້ຂຶ້ນເຮືອນເດ້ເນາະ ເພາະວ່າຂຶ້ນເຮືອນບໍ່ໄດ້ເດ້ ຢ້ານຮາກ. ໂອ້ ທາງນີ້ກໍຍັງບໍ່ໄດ້ປ່ຽນຊຸດຢູ່. ກິນກ້ວຍເດີ. ໂອ້ ແພັກຄູ່ເລີຍບໍ່ນີ້ນະ? ເຮີ້ຍ ອໍ ມາພີ້ ມາພີ້ ໄວ້ ໃສຄືວ່າບໍ່ມີຊຸດວານນີ້ນະ? ມີແລ້ວ ເສື້ອເກົ່າ ເສື້ອເກົ່າ. ມາພີ້ ມາພີ້ ມາກິນກ້ວຍນຳກັນຊິ. ເອີ ສະບາຍດີ ສະບາຍດີ ສະບາຍດີ. ເອົາ ຢ່າຫົວກວ່ານີ້. ເອົາ ນັ່ງ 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 ບໍ່ກັດດອກ. ເອີ ຢາກຫົວນຸ່ງສິ້ນນຸ່ງເສື້ອຄືກັນ. ໂອ້ ຢາກຫົວນຸ່ງເສື້ອຄືກັນ. ເອົາ ຟັງສຽງດູ ຟັງສຽງດູ. ໂອ້ຍ ໄມ້ນ້ອຍໄດ້ມື້ນີ້ ໃຊ້ໄມ້ນ້ອຍກ່ອນ. ເອົາ ໄມ້ຕົບ ໜີບເອງເດ້ ຢ່າມັນຕົກ ໄມ້ຕົບ. ເອີ ເນາະ ມາຢູ່ຄືກັນ. ເລີກເບິດແລ້ວບໍ່ເພິ່ນນະ? ເລີກແລ້ວ. ເອົ້າ ມາກໍເຫັນເພິ່ນຫຼາຍຢູ່ແລ້ວ ບໍ່ກ້າເຂົ້າ. ຈັກແຫຼະ ຢ້ານແຂກເພິ່ນ ແຂກຢູ່ພີ້ນະ ເຂົາເມືອແລ້ວ ເຂົາມາໝົດແລ້ວ. ເພາະວ່າບໍ່ກ້າເຂົ້າ ຍ້ອນຫຍັງ ເຮົາວ່າຊິເຂົ້າໄປຖ່າຍ ມັນມີສຽງເພງ. ນີ້ໜີບໃສ່ປີກກໍໄດ້ ໃສ່ປີກມັນນະ. ໄມ້ຕົບໂລ. ໃສ່ປີກມັນນະກໍໄດ້. ເອີ ນີ້ໃສ່ປີກມັນນະ. ໃສ່ປີກມັນ. ໃສ່ຊຸດນີ້ບໍ່ເຊົ້ານີ້ນະ? ໃສ່ຊຸດນີ້. ໃສ່ສິ້ນກໍຊື້ນຳກັນ ເສື້ອນີ້ກໍຊື້ນຳກັນ. ຊື້ວານນີ້ບໍ່? ແມ່ນ ເສື້ອນີ້ຊື້ວານນີ້ ສິ້ນນະຊື້ດົນແລ້ວ. ເອີ ແຕ່ເສື້ອນີ້ຊື້ມື້ວານນີ້ເລີຍ. ໂດຍ ງານແລກເລີຍ. ແມ່ນ ຍັງບໍ່ໄດ້ຊັກຊ້ຳ. ໂອ້ ຊັກກໍຍັງ ເອີ ຮັກກໍໃສ່. ເອົາ ພີ່ນ້ອງເອີຍເນາະ ງານແຕ່ງແບບວ່າກະທັນຫັນແລ້ວ ຊື້ທັນຫັນ ຊື້ແບບບໍ່ທັນ ບໍ່ໄດ້ເລືອກຫຍັງເລີຍ. ໄປຕອນຄ່ຳໄປຊີ້ເອົາເລີຍ. ໂດຍ ເອີ ຊື້ກໍຊື້ຄືກັນພ້ອມໄດ໋ເນາະ. ໂດຍ ຕັ້ງໃຈເອົາຄືກັນບໍ່ ຫຼືວ່າມັນມີເທົ່ານີ້? ຕັ້ງໃຈ ຕັ້ງໃຈ. ທຳອິດນ້ອງເອົາຜູ້ດຽວ ແລ້ວນ້ອງທົດລອງເລີຍ ນ້ອງນຳເຫັນມັກແລ້ວເອົາຄືກັນ. ເອີ ຢ້ານວ່າເບິດທັງຮ້ານມີແຕ່ໂຕນີ້. ໂອ້ ທັງຮ້ານນະບໍ່ອຶດ ໂຕລະ ໂຕແພງກວ່ານີ້ກໍມີ. ໂຕເທົ່າໃດນີ້ນະ? ອັນນີ້ນະບໍ່ແພງ ແລ້ວກໍ 80 80 80 ພັນ. ໂດຍ ອໍ ກໍທຳມະດາເນາະ. ເສື້ອຫວຽດໄດ້ເນາະ. ໂດຍ ເສື້ອຫວຽດ. ເອີຍເນາະ. ເນາະ ກະຖືວ່າບໍ່ໄດ້ໄປຮ່ວມງານຊ້ຳມື້ເຊົ້ານີ້ພີ່ນ້ອງເອີຍເນາະ. ເຫັນແຕ່ເຂົາບໍ່ຈັນໄປ. ນອນເມື່ອຍ. ໂດຍ. ເນາະ ນອນນັ້ນມັນບໍ່ຢາກຕື່ນນະ ຫຼັບຄັກ. ພໍລະ ທີມງານຕື່ນສວຍ. ນັ້ນແຫຼະ ເພິ່ນຕັ້ງສາຍາໃຫ້ເລີຍໄດ໋ດຽວນີ້. ທີມງານຕື່ນສວຍເພິ່ນວ່າ ມັນສວຍນີ້ເດີ ມັນກໍມີຫຼາຍຢ່າງເນາະ ເຮົາ ฉัນເຢາະແຍະ ເຢາະແຍະໂຊເຕັມຍິງນະ ຫຼາຍແດ່ ມັນເມື່ອຍເດ້. ແມ່ນຫຍັງນະ? ສິ້ນເກາະ. ໂດຍ ສິ້ນເກາະໝົດແລ້ວ ສິ້ນເຮົາຫາກະຊື້ໝົດເກາະ. ສິ້ນໄດ້ຜືນເທົ່າໃດ ສິ້ນ? ຜືນແສນປາຍ. ໂດຍ ກໍຄືກັນເລີຍເນາະ ແຕ່ຄົນລະສີຊື່. ຄືກັນ ຕ່າງກັນ. ຕ່າງ ຕ່າງ. ເອົ້າ ມັນລາຍດຽວກັນແມ່ນບໍ່? ໃສ່ ໃສ່ລາຍດຽວ. ຕ່າງກັນ. ຕ່າງກັນ. ໂດຍ ໂດຍ ໂດຍ. ເສື້ອຄືກັນ. ເສື້ອຄືກັນ ສິ້ນບໍ່ຢາກ ສິ້ນບໍ່ຢາກອີກຄືກັນ. ຈັກໜ້ອຍເຂົາເວົ້າ ເສື້ອ. ໂດຍ ຂອງກິນໄດ້ທັນຢູ່ບໍ່ເຊົ້ານີ້? ເພິ່ນໄດ້ອັນແບ່ງໃຫ້ຫຼາຍຢູ່ບໍ່? ກະພໍກິນຢູ່. ງົວຫຼືແບ້? ງົວ. ເອົ້າ ມື້ນັ້ນຄືວ່າແບ້ບໍ່? ງົວ ເນາະ ມື້ນັ້ນຄືວ່າມີແບ້ເດ້. ແບ້ ແບ້ນັ້ນເຂົາໃຫ້ແຂກເຂົາ. ເອົ້າ ບໍ່ໄດ້ແມ່ນແຂກເຮົາບໍ່? ບໍ່. ລາວຄືວ່າມື້ນັ້ນວ່າຕ້ອນຮັບເຂີຍເນາະ. ຈັກນຳລາວແຫຼະ ມັນກໍຮູ້ກັນ. ໂດຍ ຄົນກໍຫຼາຍເຕີບເນາະ ໃນງານເພິ່ນ ແຕ່ກໍ ອັນກະເກຣາະ ຍິງກະເກຣາະ. ເພິ່ນປູສາດບໍ່? ອັນນັ່ງຢູ່ພື້ນໄດ້ສູດຜ້າຂວັນນະເນາະ. ໂດຍ. ນັ່ງຢູ່ຕາລ່າງໄດ້ ຂຶ້ນເຮືອນບໍ່ໄດ້ ໄດ້ເຮືອນຫັກໄດ້ ເຮືອນລາວມີແຕ່ກະພາບ ອັນວ່າເປັນຮູເປັນປ່ອງຢູ່ເດ້ ຄືເຮືອນນ້ອງນ້ຳຕະກີ້ເນາະ. ແມ່ນ ຄຳນ້ອງນ້ຳເອົາພວກ ຄືຕອນນັ້ນກໍແມ່ນຢູ່ຕາລ່າງ ຕາລ່າງຄືກັນເນາະ. ໂດຍ. ໂອ້ ໄປງານແຕ່ງກໍບໍ່ໄດ້ມີບໍ່ຜູ້ໃດອັນຈັບຈອງນະ? ບໍ່ມີ. ຮະ? ໃຜຊິຈັບຈອງ? ເອົາ ຢ້ານວ່າແຕ່ງຊຸດສວຍງາມ ໄປງານແຕ່ງແລ້ວຢ້ານວ່າອັນຜູ້ບ່າວຢູ່ອັນງານແຕ່ງຈັບຈອງນະວະ? ບໍ່ມີຜູ້ໜຶ່ງເລີຍ. ບໍ່ມີເລີຍບໍ່? ມີເລີຍ ເຂົາເບິ່ງກໍຍັງບໍ່ມີ. ໂອ້ຍ ກໍໂພດດອກເນາະ. ຫຼາຍຄົນຢູ່ບໍ່ ອັນທາງຝ່າຍຍິງໄປທາງນີ້ ອັນໄປເປັນ ຫຼາຍຄົນ ແຂກທາງ ມີແຕ່ໝູ່ຊຸເຈົ້ານີ້ບໍ່? ຫຼາຍ. ໂດຍ ກໍຖືວ່າ ແບບວ່າທາງແຂກທາງນີ້ ເລີກແລ້ວເນາະ. ແນວໃດ ຫວຽດຂາຍບໍ່? ມີຫຍັງ ເນາະ. ເອົາ ເພິ່ນມີເບຍກິນຢູ່ບໍ່? ມີ ແຕ່ບໍ່ໄດ້ກິນ. ເພິ່ນເອົາອອກຢູ່. ເບຍຫວຽດແນ່ເນາະ. ໂດຍ. ໂດຍ ເນາະ ເອົາ ເບິ່ງດີໆເດີ ຕາກ້ອງເດີເນາະ. ເຈົ້າ ເຈົ້າ. ຕາກ້ອງເຮົາພີ່ນ້ອງຢູ່ຂ້າງຫຼັງພຸ້ນ ເພິ່ນກຳລັງເປັນຕາກ້ອງໃຫ້ທາງບ່າວຕູນບ່າວໄລ ເນາະ. ດຽວປ່ຽນມຸມໃຫ້ເດີ. ໃຫ້ມັນແຈ້ງໆກັນເດ້ເຮີ້ຍເນາະ. ແຈ້ງແລ້ວ ສຸດສະເໝັດ. ຄືບໍ່ໄດ້ໄປພຸ້ນພີ່ນ້ອງ ນັ່ງຢູ່ນີ້ແລ້ວມັນຮົ່ມ ມັນຮ້ອນ ມັນຮ້ອນຢູ່ຕາລ່າງ. ມື້ນີ້ຮ້ອນ. ແດດສ່ອງ. ອັນນີ້ຄະແນນມັນມີຕົ້ນໄມ້ ພໍດີພໍ່ເພິ່ນກໍເລີຍຖາມເພິ່ນເລີຍພີ່ນ້ອງເນາະ ໃສ່ເສື້ອແພັກຄູ່ນະເນາະ. ຊື້ມື້ວານນີ້ເລີຍລາວວ່າ. ຊື້ມື້ວານ ຊື້ຕອນແລງ ຄ່ຳໆ. ຊ່ວງຄ່ຳເລີຍບໍ່? ແມ່ນ ວິດນ້ອງ ຕອນນັ້ນນະ. ແມ່ນ. ວິດອ້າຍອັດຄລິບນະ ອັດຄລິບແລ້ວກໍໄປເລີຍ. ໂອ້ ໄປຊື້ເລີຍ. ໂດຍ. ຍັງດີຮ້ານເພິ່ນບໍ່ປິດເນາະ. ໂດຍ. ຊັ້ນຮ້ານເພິ່ນປິດ. ເອົາກິນບໍ່ຂະໜົມຈ້າ? ມີແຕ່ຂະໜົມກ້ວຍໄດ໋ມື້ນີ້. ໂດຍ. ເອົາ ຕາຍໝົດ. ອີ່ມລາບແລ້ວຈ້ະ? ບໍ່ ບໍ່ໄດ້ອີ່ມ. ກິນອີ່ມຢູ່ບໍ່ລາບຊີ້ນຢູ່ພຸ້ນນະ? ອີ່ມຄືກັນ. ເພິ່ນເຮັດອັນແບບໃດແດ່? ເຮັດລາບ ແລ້ວກັບເຮັດ ໄກ່ຕົວໜຶ່ງ. ເອົ້າ ໄກ່ນະເຂົາອອກໃຫ້ເຂົາບໍ່ຈັນ ແລ້ວຊິມາລອງກິນ. ໄກ່ອັນວ່າ ໄກ່ອັນເຫຍົາມື້ນັ້ນມັນຢາກໄປ ມື້ນັ້ນມັນຊິໄດ້. ໂດຍ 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 ໂອເຄ ໂອເຄເນາະ. ໄກ່ສອງໂຕລາວຊື້ມາແຕ່ຫວຽດ ເຫງົາຊອກ ຄິດວ່າມັນຊິຢູ່ບໍ່ຮອດມື້ງານນະ. ນັ່ງຕອດງອກໆ ງອກໆ ມັນເຫງົາເດ້. ກິນບໍ່? ກິນບໍ່ທາງນະ? ບໍ່ຢາກ ມີໃຜຢາກຂະໜົມ ສະແດງວ່າເມົາເບຍແລ້ວນີ້ເນາະ. ເອົາຊະ ກິນກ້ວຍເດີຊັ້ນເດີ. ໂດຍ. ກິນບໍ່ກ້ວຍ? ກິນເລີຍ. ໂອ້ ບໍ່ແລ້ວຊິຊື້ເມືອຢູ່ໄດ໋ມື້ນີ້ ອັນມື້ອື່ນນີ້ ແຕ່ວ່າຢາກໄດ້ກ້ວຍອັນເລັບມືນາງຫະ ແຕ່ວ່າມັນບໍ່ມີເນາະ. ມັນບໍ່ມີ. ແຕ່ວ່າຢາກໄດ້ອັນແກ່ໆແດ່ເດີ ຄຳວ່າ ຮະ ຮຽບຮ້ອຍບໍ່? ຢຽບຕະປູບໍ່? ບໍ່ໄດ້ໄປໃສແລ້ວມື້ນີ້ ຄຳຢຽບຕະປູເນາະ. ກິນກ້ວຍນະ ບໍ່ໄດ້ກິນລາບຊີ້ນກະ. ໂດຍ. ກິນກ້ວຍກະແຊບ. ແຊບຢູ່ເດ້ ຕາກແດດໄວ້ສອງມື້ລະ ສາມມື້ລະ. ກ້ວຍນ້ອງຊາຍ ຊື້ ຮະ ຕົບຕາ. ເພີ່ມເຮັດໃຫ້ລຸ້ນຕະຫຼອດເນາະ. ຄືເປັນຕາຕາໃສ່ລົດ ນັ່ງອູດໆເນາະ. ລຸງເພີ່ມເດີນທາງມື້ນີ້ກ່ອນບໍ່? ເນາະ ເອົາບຸນກັນມື້ອື່ນນະ ເດີນທາງພີ່ນ້ອງ. ມື້ນີ້ ແມ່ເດີນພຸ້ນແຫຼະ ແມ່ເດີນ. ຮະ? ເພາະວ່າຮ້ອນອີ່ຫຼີ. ເອົາ ກິນບໍ່ນ້ອງເພັນ? ກ້ວຍ. ໂອ້ ມານີ້. ຊ່າງໄຟກະຈັກມື້ໃດເນາະເພິ່ນຊິມາ. ບໍ່ໄດ້ງ່າຍເລີຍເນາະ. ສິບແລ້ວ. FC ເພິ່ນກໍຫົວນຳໄດ້ ມື້ນັ້ນຈຸເຈົ້າຫົວ ອັນຊ່າງໄຟເປົ່າແຕກ. ບໍ່ແມ່ນເຂົາເບິ່ງຢູ່ຈັກບໍ່? ບ່າວບຸນຫົວແຮງ ແຮງກວ່າໝູ່. ເອົ້າ ໄປຊິຫົວເນາະ ແນມໄປອ້າງຕ່າງຢູ່ເດ້ ເປົ່າແຕກເດ້. ເນາະ ໄປ ໝູເມືອມັນແຕກແລ້ວວ່າ. ໝູເມືອເປົ່າແຕກວ່າ. ຕາຍກໍຄື ຮະ? ໄດ້ເວົ້າກັນຫຍັງນະ? ກິນບໍ່ເຂົ້າຊິບໍ່? ເອີຍ ລາວຖາມນະ ກິນບໍ່ເຂົ້າບໍ່? ບໍ່ ຫາຖາມເມຍເພິ່ນ. ໂອ້ ລາວຫາເມຍລາວ. ໂດຍ ເມຍເພິ່ນຍັງບໍ່ທັນມາແຕ່ດອງ. ຕີອີກແລ້ວ ເມຍລາວໄປດອງ. ເນາະ ເມຍລາວເມົາ. ກ້ວຍອັນເອີຍ ກ້ວຍຢາກເອີຍ. ໂດຍ ຊິພາກັນໄປທາງໃດຕໍ່ບັດນີ້ ຄືຍັງບໍ່ປ່ຽນຊຸດ? ບໍ່ໄດ້ໄປທາງໃດ. ຫາກແຕ່ມາ ມາທັນປ່ຽນ ບໍ່ໄດ້ປ່ຽນ. ຢ້ານວ່າໄປຕໍ່ຢູ່ເຮືອນອັນເຈົ້າບ່າວອີກບໍ່? ບໍ່ ຢູ່ພີ້ບໍ່ໄດ້ກິນບໍ່? ບໍ່. ເອົາແບບຄືອັນນ່າ ອີຫຍັງ ບໍ່ໄດ້ເອົາ ມື້ວານນີ້ ແບບວ່າອັນຫຍັງ ເພິ່ນເອີ້ນຫຍັງ ອັນວ່າເອົາໄພ້ມາຢຽບເຮືອນຢຽບຫຍັງ ບໍ່ໄດ້ມີບໍ່? ມື້ວານນີ້. ແຕ່ມື້ວານນີ້ບໍ່? ທາງ ແມ່ນ ແຕ່ມື້ວານນີ້. ທາງນີ້ນີ້ມີແບບອັນວ່າ ອັນແບບນີ້ຢູ່ບໍ່? ອັນວ່າ ອີຫຍັງ ມີໝອນມີເສື່ອຢູ່ບໍ່? ອັນມາ ມີ ມາສົມມານະ ມາສົມມາ ມີ ອັນປູ່ຍ່ານະ. ມີ. ເອີ ໃສກໍມີໝົດ. ມີຄືກັນເນາະ ແຕ່ວ່າແຕ່ວານນີ້. ໂດຍ. ມື້ນີ້ນີ້ແມ່ນບໍ່ໄດ້ມີຫຍັງເລີຍມື້ນີ້ນະ? ບໍ່ໄດ້. ມີແຕ່ຈົບເລີຍມື້ນີ້ເນາະ. ແນວໃດບາດ? ເວົ້າພາສາລາວນຳກັນນີ້ກວ່າເນາະ ເວົ້າແຕ່ອັນພາສາເຮົາບໍ່ຮູ້. ເວົ້າແລ້ວກັບອັນພາສານີ້ເຮົາກໍຢູ່ນຳເຫິງຢູ່ເດ້ເນາະ ແຕ່ວ່າ ຍັງບໍ່ ຍັງບໍ່ຮູ້ຢູ່. ຮູ້ແຕ່ກິນເຂົ້າຫັ້ນແຫຼະ ກັບກິນນ້ຳເນາະ. ໂຕນີ້ແຫຼະ ບັດພໍເຮົາໄປທາງອັນທາງອື່ນບັດເວົ້າອີກ ອີຫຍັງ ຄືອັນທາງໃຕ້ເນາະ ກິນອີຫຍັງ ອີຫຍັງ ອົມດາກບໍ່ ອີຫຍັງ ອົມດາກກິນນ້ຳບໍ່? ຮະ? ກິນນ້ຳ ກິນນ້ຳ. ໂດຍ ກິນເຂົ້າ. ຈະເລັບ ເພິ່ນເອີ້ນແນວໃດ? ຈະເລັບ ກິນເຂົ້າ ກິນເຂົ້າອະ ຈະເລັບ ຄືວ່າຈະເລັບຫວາ? ຈະເລັບ. ຫຍັງ ເອົ້າ ໄດ້ຍິນບ່າວຍາວວ່າອົມດາກຫວາ? ໄດ້ຍິນບ່າວຍາວຄືກັນ ຫຼືວ່າຈະເລັບ? ບໍ່ ອັນກິນນ້ຳນະ ເພາະວ່າດາກ ຄຳວ່າດາກນີ້ມັນເປັນນ້ຳເດ້. ຄືຊື່ບ້ານທາງນັ້ນນະ ດາກຈຶ່ງ ດາກວາຍ ດາກນັ້ນເດ້ ມັນເປັນສາຍນ້ຳເດ້ ຄືຊື່ ຄືອັນນີ້ກະ ຄຳເພິ່ນເອີ້ນກະ ພາສານີ້ກະຊື່ເປັນສາຍນ້ຳຫັ້ນນະ. ຢ້ານມັກລະພັດອາຍຸເນາະ. ຢູ່ນີ້ເຢັນແດ່ພີ່ນ້ອງເອີຍເນາະ. ເຢັນຢູ່ນີ້. ເອົ້າ ທາງແມ່ເຈົ້າບໍ່ໄດ້ອັນໄປໄຮ່ລະບໍ່? ໄປດອງຄືກັນ ແຕ່ມາ. ໂອ້ ລະມາດອງເນາະ. ໂດຍ. ມາງານດອງງານແຕ່ງ. ໃສ່ແວ່ນ ເຈົ້າໄດ້ໃສ່ແວ່ນ. ຮະ? ຍັງບໍ່ມີ. ເຫັນມີຢາກໃສ່ຢູ່. ຮະ? ຄຳໃສ່ແວ່ນເຮັດໄດ້ໃດ? ເຮັດໄດ້ໃດ? ເຂົ້າກ້ອງນີ້ ຢາກໃສ່ແວ່ນເຂົ້າກ້ອງ. ໂອ້ຍ ສະບາຍແທ້ແກ. ໂດຍ ບໍ່ໄດ້ໃສ່ບໍ່ ຊ່ວງສົງການນະ? ບໍ່ ບໍ່ໄດ້ໃສ່ ບໍ່ມີ. ເຫັນວ່າຊ່ວງ ເຫັນມີເງິນຢາກຊື້ໃສ່ຢູ່. ນີ້ວ່າຊ່ວງສົງການໃສ່ພາກັນເຕັ້ນ. ບໍ່ ບໍ່ໄດ້ໃສ່ແວ່ນ. ບໍ່ໄດ້ໃສ່ບໍ່? ໂດຍ ບໍ່ມີແວ່ນໃສ່. ບໍ່ໄດ້ເຕັ້ນ. ມີແວ່ນແຕ່ບໍ່ມີເງິນ. ຫຼາຍຢູ່ແຖວມັນດົງເຂົາຂາຍ. ໂດຍ ອັນ 10 20 ພັນນີ້ກໍບໍ່ໄດ້ບໍ່? ບໍ່ມີ ໂອ້ ບໍ່ມີເງິນ 10 20 ຊື້ແລ້ວເສຍດາຍບໍ່ໄດ້ໃສ່. ໂດຍ ສົງການກໍບໍ່ໄດ້ໄປໃສຄືກັນ. ບໍ່ໄດ້ໄປ ນັ້ນແຫຼະ ບໍ່ຢາກຊື້ ບໍ່ໄດ້ໄປ. ໄປໜ້ອຍດຽວ. ຖືກນ້ຳ ຖືກນ້ຳຢູ່ສອງໂອ ຍ່າງອັນນ່າ ຮອບເຮືອນເດ້ ຍ່າງໄປເບິ່ງສຽງຕູ້ເພິ່ນ ກ່ອນຊິຖືກນີ້. ແຕ່ວ່າຕູ້ນີ້ມາແຕ່ເຮືອນໄປ ຍ່າງໄປອ້ອມມາເຮືອນ ເພິ່ນຫົດນ້ຳໃສ່ເທົ່ານັ້ນ ເບິດເລີຍ ບໍ່ໄດ້ຖືກນ້ຳເລີຍບາດນີ້. ບໍ່ຖືກນ້ຳເລີຍນະ ສົງການນະເນາະ ຂະໜາດບໍ່ຖືກນ້ຳ ຍັງເປັນໄຂ້ເປັນໜາວ. ຕື່ນ ພາກັນຕື່ນຈັກໂມງເຊົ້າ? ຕື່ນແຕ່ເຊົ້າ ແຕ່ 4 ໂມງ. ແມ່ນ ບໍ່? ຕື່ນແຕ່ 4 ໂມງ. ຄືຕື່ນເຊົ້າແທ້? ຕື່ນເຊົ້າແລ້ວກຽມວຽກ. ແມ່ນບໍ່ໄດ້ນອນແຕ່ຄືນນີ້ບໍ່ຈັກ? ບໍ່ ນອນ ນອນຢູ່ ນອນເຝົ້າແບບເຂົາກິນເດ້ ຊິເຮັດເຊົ້າໄປຢູ່ພຸ້ນເດ້. ຕື່ນ ເອົ້າ ສະແດງວ່າຄືນນີ້ນອນຢູ່ພີ້ເລີຍບໍ່? ແມ່ນ. ອໍ ຕື່ນແຕ່ເຊົ້າ ໜຶ້ງເຂົ້າ. ໂດຍ ໜຶ້ງເຂົ້າ ໜຶ້ງນ້ຳ. ເຂົ້າເຮົາບໍ່ໄດ້ເອົາໄປເອງຕິ? ບໍ່ ແບບວ່າເຮົາກິນເຂົ້າ ກິນເຂົ້າເຊົ້າຢູ່ພີ້ກ່ອນ ຮັບແຂກແຖວບ້ານເດ້ ແລ້ວຈັ່ງໄປພຸ້ນ. ໂອ້ ມື້ນີ້ນີ້ຮັບແຂກຢູ່ພີ້ອີກ? ແມ່ນ ມື້ວານນີ້ກໍຮັບ ອັນນີ້ບັດຄົນໃນບ້ານນີ້ເດ້ ຕ້ອງກິນເຂົ້າຢູ່ ເຂົ້າເຊົ້າຕ້ອງກິນຢູ່ນີ້ ຢູ່ພຸ້ນຢ້ານດົນໄດ້ກິນເດ້ ປະມານ 12 1 ແລ້ວໝູ່ກໍຫິວແລ້ວ. ໝູ່ຜູ້ພາມານຳເດ້ ຄົນໃນບ້ານເດ້. ຜູ້ທີ່ວ່າເພິ່ນຊິໄປນຳເຮົາເນາະ. ໂດຍ. ມາແລ້ວເຮົາຕ້ອງຍໍເພິ່ນກ່ອນ ແລ້ວກໍ ແມ່ນ ພໍໄປພຸ້ນລະ ມີພໍ່ຄົວເຮັດໃຫ້ກິນອີກ. ໂດຍ. ພໍ່ຄົວນີ້ຄືຝ່າຍເຮົາ ຄືເຈົ້າເວົ້າເນາະ. ແມ່ນ. ໄປຕ້ອງຊອຍຊີ້ນເດ້ ຈັ່ງພໍຈັ່ງເຫັນນັ່ງລຸກຂອງໝອກຢູ່ຖ້າກິນເຂົ້າເນາະ. ໂດຍ. ຄຳວ່າບຸນໄປກໍນີ້ແຫຼະ ຊິພົກກ້ວຍແດ່ລົງໄປ. ໄດ້ກິນກ້ວຍ ນັ່ງຖ້າຢູ່ໂຕະເລີຍເດ້. ເອົ້າ ເນາະ ແຕ່ວ່າກິນເຂົ້າແລ້ວມື້ນີ້ ແຕ່ວ່າກ້ວຍມັນແຊບແລ້ວມື້ນີ້ນະ. ເປັນຫຍັງກ້ວຍ ຄັນເປັນແບບນີ້ກິນເປັນຫຍັງ? ຮະ? ກ້ວຍມັນຕິດ. ກ້ວຍມັນຕິດນີ້ບໍ່? ໂດຍ. ອັນວ່າຕາມບູຮານເພິ່ນເວົ້າເດີ ອັນນີ້ຈັກແມ່ນບໍ່ແມ່ນ. ເພິ່ນວ່າກິນກ້ວຍອັນວ່າແຝດນີ້ຊິໄດ້ລູກຕິດກັນເພິ່ນວ່າ. ອໍ ແມ່ນບໍ່? ເອົ້າ ບໍ່ເຄີຍໄດ້ຍິນບໍ່? ໄດ້ຍິນ ເຄີຍ. ເຄີຍຢູ່ ໄດ້ຍິນ. ນີ້ເບິ່ງ ນີ້ເຮົາກໍບໍ່ຮູ້ດອກວ່າ ບໍ່ບຸນກິນລອງ. ບໍ່ ເຮົາກິນເຮົາ ມັນກໍບໍ່ຕິດນະເຮົາເນາະ. ເອົ້າ ເຈົ້າກິນຈ້ະ. ບໍ່ ຢາກ. ເອົ້າ ບໍ່ຢາກໄດ້ບໍ່ລູກແຝດ? ຢາກໄດ້. ບໍ່ຮູ້ ບໍ່ຮູ້ ຍັງບໍ່ທັນມີຜົວ. ແຟນຍັງບໍ່ມີ. ນີ້ເດ້ ມັນເປັນກ້ວຍແຝດຕິດກັນແບບນີ້ເດ້. ເບົາກິນລະ ຈົນໄດ້ລູກແຝດ. ເອົາຈ້ະ ກິນກັບອະໄລຄົນເຄິ່ງ. ບໍ່ໃຫ້ໄດ້ລູກແຝດ. ເອົາ ເຮົາແຍກກັນນີ້ເດ້ ມັນກໍໄດ້ຄົນລະຄົນ. ຄົນລະຄົນແຕ່ໜ້າຄືກັນ. ຮະ? ຄືກັນບໍ່? ນັ້ນແຫຼະ ໜ້າເນາະ ແຝດເນາະ ບໍ່ໄດ້ຄົນລະຄົນກໍຄືກັນ. ຄືກັນກໍຄືຫວາ. ອາໂຍ ຍືດ ເຈັບປະ. ຕາມເພິ່ນເວົ້າຊື່ດອກ ແຕ່ວ່າເຮົາກໍບໍ່ຮູ້ວ່າແມ່ນບໍ່ແມ່ນເນາະ ແຕ່ວ່າ ແຊບບໍ່? ແຕ່ວ່າຄົນຕິດກັນກໍຫຼາຍເດ້ເນາະ. ໂດຍ. ຄົນອັນວ່າອັນລູກແຝດຕິດກັນນີ້ກະ ໂອ້ ແຊບບໍ່? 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 ກິນແມ່ຂະໜົມນະ ກັນບໍ່ກິນກ້ວຍກັນ ບໍ່ມີຫຍັງມາໃຫ້ກິນໄດ້ມື້ນີ້ ມີແຕ່ຂະໜົມນີ້ນະ. ເອົາ ກິນເນາະ ກິນເນາະ. ກິນບໍ່? ເອົາ ເອົາອະໄລ? ສາວເພນກິນບໍ່? ສາວເພນ ກິນກ້ວຍຄືກໍແຊບ ບັດມື້ມັນຢ່າງເນາະ. ສັ່ງກະຄືປະຫານ ໄຫຼໝູດປຽກ. ເກັບໃສ່ຍາກະຈັກ ເກັບຈັກນະ ກະໄນເດີກະກະ. ລຸງນວດກິນບໍ່ຂະໜົມບໍ່? ບໍ່ກິນ. ກິນບໍ່? ກິນ. ມາແຕ່ງານດອງບໍ່? ແມ່ນໆ ມາແຕ່ງານ. ສະບາຍດີເດີລຸງໜວດ. ເຈົ້ານີ້ ແມ່ນຂະໜົມບ່າວບຸນ. ມາຂະໜົມງານດອງບໍ່ມີດອກເນາະ. ແມ່ນ ບໍ່ມີດອກ. ງານດອງງານຫຍັງນະ. ຈັກລາວຊິເອົາຂະໜົມມາແຕ່ໃສ. ລຸງໜວດເອົານ້ຳມາໃຫ້ຂ້ອຍແດ່. ກໍລຳພັງຊິອັນ ນັ້ນແຫຼະ ຊິອັນວ່າກິນນຳເຮືອນນຳຊານກໍຍັງບໍ່ມີເນາະ ເພາະມາຈັດງານອີກເນາະ ມັນແຮ່ງ ໂດຍ ຍາກໄປອີກລະ. ເຮືອນຊານລາວກໍຊຸດໂຊມ ຄ່ຳ ຍັງດີລາວເຮັດກັນໄດໃໝ່ເດ້. ຊ່ວງໜຶ່ງລາວບໍ່ໄດ້ເຮັດກັນໄດໃໝ່ ເອົາອັນນັ້ນລວດມັດເອົາ ແບກເຂົ້າໄປຫາລາວ ບາດໃດລາວຂາຈົນສັ່ນເນາະ. ເຮືອນໃຜ? ເອົາ ເຮືອນອັນວ່ານ້ອງໄຜ່ເພິ່ນນີ້ລະ ນ້ອງໄຜ່ຫຼານນ້ອຍ. ເອື້ອຍ. ຮະ? ເອື້ອຍໄຜ່. ເອີ ເອື້ອຍໄຜ່ເນາະ ປ້າເນາະ. ເອີຍ ບໍ່ແມ່ນ ພີ່ນາງເນາະ. ພີ່ນາງ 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 ລືມ ລືມ. ເອີ ພີ່ນາງເນາະ ກີ້ຄືກັນ ຫາກແຕ່ວ່າເຮືອນຫຼັງນັ້ນນະ ທາງເທິງນະ ໜັກຄືກັນກັບເຮືອນອັນນ່ານ້ອງນ້ຳ ແຕ່ວ່າມັນບໍ່ເຊເນາະ ມັນບໍ່ເຊ ແຕ່ວ່າມັນເອັນຊິຫັກລົງໃນນີ້ ມັນຊິຫັກເດ້ ມັນໂຍດລົງນະ. ນ້ຳແອ່ນຂະໜົມ. ຂ້ອຍກໍແຄ້ນກ້ວຍຄືກັນແຫຼະເນາະ. ຕອກກ່ອນບໍ່ໄດ້ ກິນອີກຂະໜົມມາລູກ. ໄປກິນອັນນ່າ ອັນນ້ຳກ່ອນ. ເອົາຊະເນາະ ຖາມຂ່າວ ຖາມຂ່າວ. ເຫັນເພິ່ນໃສ່ຊຸດແຝດພີ່ນ້ອງເອີຍເນາະ. ຂະໜາດກ້ວຍຢູ່ນີ້ຍັງແຝດ ຄົນໄປໃສ່ຊຸດແຝດອີກບາດນີ້ ໃສ່ຊຸດຄູ່ອີກເນາະ. ໄປຊື້ໃໝ່ໆຮ້ອນໆ ຍັງບໍ່ໄດ້ຊັກຢູ່ລະວ່າ. ຍັງ ສິ້ນກໍບໍ່ໄດ້ຊັກ ເສື້ອກໍບໍ່ໄດ້ຊັກ. ໃໝ່ດີນີ້ເນາະ ຊັກບໍ່ທັນເດ້. ເອົາ ຊື້ແຕ່ຕະຫຼາດຕ້ອງຊັກກ່ອນບໍ່? ຮະ? ຊຸມບ່າວຊື້ແຕ່ຕະຫຼາດຊັກກ່ອນຈັ່ງໃສ່ບໍ່? ແມ່ນ ຄາຍ ມັນຄັນ. ບໍ່ ນ້ອງຊື້ແຕ່ຕະຫຼາດບໍ່ເຄີຍຊັກ ຊື້ແລ້ວນຸ່ງເລີຍ. ເອີ ບໍ່ ຄຳວ່າມັນຈຳເປັນຂະມັງອີ່ຫຼີກະແມ່ນບໍ່ໄດ້ຊັກຄືກັນ. ເສື້ອຊັກ ເພາະວ່າ ເພາະວ່າເສື້ອນີ້ ມັນບໍ່ໄດ້ອັນນ່າ ຄືເຮົາຫຍັງ ຄາຍເດ້. ເພາະວ່າຫຍິບແລ້ວເພິ່ນອັນນີ້ເລີຍໂລດເດ້. ນ້ອງນຸ່ງບໍ່ເຄີຍຄາຍແຕ່ເກີດມາ. ເພິ່ນຫຍິບ ໃສ່ເທື່ອຈັ່ງຊັກ. ຄັ້ງແລກທີ່ວ່າ ອ້າວ ໃສ່ມື້ນີ້ ຕົວໃດ ສາວຫຼ້ານ້ອຍເພິ່ນຖອດເສື້ອແຂນຍາວອອກ ຄັ້ງແລກທີ່ເຫັນໃສ່ອັນນ້ອງຫຼ້າໃສ່ເສື້ອສັ້ນ. ໃສ່ ລາວກໍໃສ່ຢູ່ເນາະ. ແມ່ນບໍ່? ບໍ່ໄດ້ເຫັນຈັກເທື່ອເດ້. ໃສ່ຢູ່. ແມ່ນບໍ່ ເຫັນແຕ່ເກົ່າ ເຫັນແຕ່ຄຸມແຕ່ຕາ. ມື້ນີ້ມາໃນຊຸດງາມເນາະ. ໂດຍ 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 ຊຸດແຝດ. ໂດຍ ໂດຍ ໄປຊະ ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງກັນເນາະ. ນັ່ງຫຼິ້ນກິນກ້ວຍ ມີທັງບ່າວລຸງເພີ່ມເພິ່ນເຂົ້າໄປຫານ້ອງນ້ຳ ກໍເລີຍເອີ້ນເພິ່ນມານີ້ເລີຍກິນນີ້ເນາະ. ເລີຍ ເຫັນເພິ່ນໃສ່ຊຸດຄືກັນພີ່ນ້ອງເອີຍເນາະ. ໄປຊະ ໄປເດີພີ່ນ້ອງ ພົບເຈີກັນໃໝ່ເນາະ. ສະບາຍດີເດີພີ່ນ້ອງ ໄປແລ້ວ ໄປ ບາຍບາຍ.